ຕິບເຂົ້ານີ້ຄືຫຼາຍແທ້. ຫຼາຍຄົນ ຫຼາຍ ຫຼາຍຄົນຫຼາຍຕິບ. ຢູ່ນຳກັນບໍ່ມີລູກນີ້ ຜົວໄດ້ຫາເມຍໃໝ່ແລ້ວບັດນີ້. ໄດ້ເນາະ. ຜູ້ເອື້ອຍກໍເວົ້າແລ້ວ ເຂົາເຈົ້າຈະເອົານ້ອງຂ້ອຍຫັ້ນ ຂ້ອຍເຫັນໄດ້ຫຼາຍກໍລະນີ. ເວົ້າຈັກລ້ານຄ່າດອງລູກສາວ? ໂດຍຈັກລ້ານ ສອງຄົນນະ. ຄັນຊອມມຸດແມດກະເຈີເອ. ແນວໃດຊອມມຸດນະ? ຍັງເຂົ້າໄປນຳຜູ້ບ່າວຫຼ້າໆ. ໄປນຳຜູ້ບ່າວຫຼ້າໆ. ບໍ່ໃຫ້ໄປເອີຍ ວ່າລູກສາວເຮົາ ໃຜຊິໃຫ້ໄປຫຼ້າໆ. ບໍ່ໃຫ້ໄປນະ ກ່ອນປະວຽງຕິ. ມີບໍ່ຜູ້ໄປຫຼ້າໆ? ຄືໄປ. ສະບາຍດີທຸກຄົນ ສະບາຍດີກັບບັນຍາກາດຍາມແລງໆນະ. ຕອນນີ້ເຮົາກໍຢູ່ທີ່ບ້ານຫີນສະຫວ່າງທຸກຄົນ ເມືອງນອງ ແຂວງສະຫວັນນະເຂດ. ບ້ານຫີນສະຫວ່າງນີ້ເປັນບ້ານທີ່ຢູ່ເທດສະບານເມືອງນະທຸກຄົນນະ. ກະຊິພາທຸກຄົນມາເບິ່ງວິຖີຊີວິດຂອງບັນດາຊາວບ້ານ ບັນດາສາວໆຢູ່ເຂດນີ້ນະ. ມື້ນີ້ເຮົາກໍບໍ່ໄດ້ມາຜູ້ດຽວທຸກຄົນ ເດີນທາງມາກັບທີມງານ ມີບ່າວໄຊສະຕູດິໂອ ແລ້ວກໍມີບ່າວບຸນຕາ ບ້ານນອກພາມາກອງນະ. ເອົາ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນເລີຍທຸກຄົນ. ບັນຍາກາດຍາມແລງນີ້ກໍແດດເຈີດຈ້າເດີທຸກຄົນ. ໂອ້ ເຮືອນຫຼັງນີ້ກະເຮືອນຂອງຜູ້ສາວໄດ໋ນີ້ທຸກຄົນໄດ໋. ນີ້ເດ້ນີ້ ງຽງເລີຍເດີ ເຮືອນຫຼັງລາວນີ້ເດີທຸກຄົນເດີ. ແຕ່ວ່າຍັງບໍ່ທັນໄດ້ຫຼຸດຫຼັງຄາລົງໄດ໋ ຍັງເປັນການມຸງຫຍ້າຢູ່ໃນເຮືອນຂອງລາວທຸກຄົນ. ພຸ້ນ ຢູ່ວ່າອີ່ພໍ່ເພິ່ນເຮັດຫຍັງຊັ້ນນະ ພັນໄມ້ຕອກໆຢູ່ຊັ້ນນະທຸກຄົນ. ໂອ້ ຮ້ອນ ຍາມແລງແດດເຈີດຈ້າ. ບ້ານຊວນ ເຮັດຫຍັງນັ້ນນະ? ຊິບັກກົກພ້າວ? ຕອກມັນນີ້. ຮະ? ຕັດຖິ້ມບໍ່? ເອີ ກິນມັນນີ້. ເອີ ຕັດງ່າມັນຖິ້ມນະ ຄິດວ່າຈະບັກກົກພ້າວນີ້. ເສຍດາຍກົກດອກ. ມັນຮຸກ ມັນ ເອີ ກ້ານມັນຕາຍແລ້ວມັນບໍ່ຫຼົ່ນ ແລ້ວກະຕັດອອກເນາະ. ແມ່ນແຫຼະ ໃຫ້ມັນງາມ. ຕັດແລ້ວເຮັດໃນຈູດຖິ້ມບໍ່ ຫຼືວ່າໄປໃຊ້ງານແນວອື່ນ? ຈູດຖິ້ມແຫຼະ. ຈູດຖິ້ມເນາະ ຢ່າວ່າມີແນວໃຊ້ງານ. ເອົາຝຸ່ນມັນກະໃສ່ໝາກເຂືອໝາກເຜັດ. ເຮັດຝຸ່ນອີກ. ຍັງບໍ່ເປັນໝາກເນາະ. ຍັງ. ໝາກພ້າວຍັງໂຕນີ້ ໝາກພ້າວນ້ອຍໆນະ ເຮືອນນ້ອຍໆນະ ເປັນແລ້ວໄດ໋ ຊ່ຳນີ້ລະເຫັນເຂົາປູກໄດ໋. ເອີ ແມ່ນ ອັນນີ້ໃຫຍ່. ເອີ ໝາກພ້າວໃຫຍ່ໂຕນີ້ເນາະ. ເອີ ເປັນໃຫຍ່ອັນນີ້. ປູກໃກ້ເຮືອນນີ້ ເວລາມັນສູງໆນີ້ຢ້ານໄດ໋. ເອີ ຢ້ານກ້ານມັນນັ້ນ ເວລາມັນກ້ານມັນຊິຕົກໃສ່ຫົວ. ຕົກແລ້ວ. ຫາກແຕ່ວ່າໝາກພ້າວນີ້ ຄັນປູກຢູ່ໃກ້ບ້ານ ປູກຢູ່ໃກ້ຄົນນີ້ ບໍ່ຈັກເປັນໝາກໃດ໋ ສັງເກດເບິ່ງໃດ໋. ແມ່ນ ເນາະ. ເອີ ແມ່ນ. ຈັກມັນກ່ຽວພັນກັນແນວໃດ. ເອີ ມັນມັກທາດເຮົານີ້ແຫຼະ. ຕາມເຂົາເບິ່ງ ປູກປະໄວ້ຢູ່ໄຮ່ຢູ່ນານີ້ ບໍ່ໄດ້ເປັນໄດ໋ໝາກພ້າວໃດ໋. ແມ່ນ. ບໍ່ຢາກເປັນ. ແມ່ນ ມັນບໍ່ຢາກປານໃດ. ບາງເທື່ອກໍຢູ່ບ້ານຮ້າງ ເວລາຄົນຍ້າຍປະແລ້ວກໍບໍ່ເປັນໄດ໋ໝາກພ້າວໃດ໋. ແມ່ນ. ຢາກຊ່ວຍຢາກຊຸດໄປໄດ໋. ມັນບໍ່ມີຜົນນະ ເວົ້າລວມນະ. ມັນມັກຄົນຂ້ອຍວ່າ. ເອີ ເນາະ. ໝາກໝີ່ກໍຄືກັນ. ເອີ. ຄັນເຮົາປະແລ້ວເຮົາປູກຢູ່ນາກໍມັນບໍ່ດົກປານໃດເດ້. ເອີ ບໍ່ດົກປານໃດ ມັນບໍ່ຈະເປັນໝາກນະ. ເອີ. ໄດ້ຢູ່ປີລະໜ່ວຍສອງໜ່ວຍເທົ່ານັ້ນແຫຼະ. ເຮົາເພື່ອນລະ. ເອີ. ມັນມັກຂີ້ເປັດຂີ້ໄກ່ນີ້ນະ. ເອີ. ເອີ ດຽວມັນກໍບໍ່ງາມ. ໂອ້ ເຈົ້ານີ້ຊອມແຕ່ໂຕນີ້ເນາະ. ຊອມຮັກສານີ້ ດຸຂະໜາດເນາະ. ເອົາ ຮັກສາ ຮັກສາ ຮັກສາໂຕນີ້ແຫຼະ. ເອີ ດິນຈະໝົດບໍ່ທາງນີ້ນະ? ແມ່ນແຫຼະ ເຮັດນີ້. ຍັງກວ້າງຢູ່. ເອີ. ຄັນໄດ້ລູກເຜີໄດ້ລູກເຂີຍນີ້ເຮັດເຮືອນ ບໍ່ອຶດດິນຈະເຮັດເຮືອນນີ້ເຈົ້ານີ້. ເອີ ໄດ້ຊ່ຳນີ້. ຕານີ້ແລ້ວ ຖ້າພຸ້ນເຂົ້າອີກ. ເອີ ຖ້າພຸ້ນເຂົ້າອີກເນາະ. ເອີ ເນາະ. ຍັງວ່າງຢູ່ດິນທາງນັ້ນເນາະ ທາງນັ້ນນະຍັງມີຫຼາຍຢູ່. ອັນນັ້ນນະ ເອີ ເຂົ້າອີກແລ້ວ ຕໍ່ໆເດີ ແຄ່ນັ້ນແຫຼະ. ຄັນຂາຍກໍບໍ່ແພງເນາະ ແຖວນີ້ແພງຢູ່ບໍ່ດິນນີ້? ໂອ້ຍ ຊຸມື້ນີ້ຍັງຮອດ 100 ພຸ້ນແລ້ວ. ເອີ ຮອດ 100 ນີ້ຈັກກວ້າງປານໃດ? ຈະໄດ້ບໍ່ ເຮັກຕາໜຶ່ງນະ. ເອີ. ຄັນຢູ່ບ້ານນະ. ເອີ. ຄັນຢູ່ປ່ານີ້ປະມານວ່າ 10 ລ້ານ 13 ລ້ານ 17 ລ້ານນີ້ກໍໄດ້. ເອີ. ເຮັກຕາໜຶ່ງ. ຍັງມີເນາະ ຊ່ຳນັ້ນເນາະ. ແຕ່ວ່າດິນຢູ່ບ້ານ ດິນໃກ້ທາງນີ້ບໍ່ໄດ້ແລ້ວ. ບໍ່ໄດ້ແລ້ວ ຊຸມື້ນີ້ ເຮັກຕາໜຶ່ງກໍຮອດ 100 ແລ້ວ ຊຸມື້ນີ້. ເຂົາກໍໄລ່ເພີ້ເດ້ ໄປເຮັດເຮືອນເຮັດຊານເດ້. ເອີ ຫຼາຍ. ຄົນມັນເລີ່ມຫຼາຍແລ້ວກໍເລີ່ມຂະຫຍາຍ ແລ້ວກໍມັນດິນກໍແພງ. ແມ່ນແຫຼະ ຫຼາຍ. ດິນກວ້າງເລີຍເຈົ້າເນາະ ດິນສວນ. ເອີ ໄດ້ ເຮົາດິນ ສວນມັນຫຼາຍບໍ່ປີນີ້? ຫຼາຍ. ຫຼາຍຢູ່ເນາະ. ເອີ ໄດ້ ເອີ 2 ເຮັກຕາ. ນີ້ 2 ເຮັກຕາ. ປີນີ້ໄດ້ຈັກລ້ານ? ໄດ້ປະມານວ່າ 30 ລ້ານ. ໄດ້ປະມານ 30 ລ້ານກໍຍັງດີ. ບໍ່ ເອີ ບໍ່ ຄົນໝົດນະ ເອົາໄວ້ນີ້. ເອີ ຍັງຈົ່ງໄວ້ຢູ່. ເອີ. ລຳມັນຍັງມີຢູ່ບໍ່? ຍັງ. ປັນກັນນະ ລຳມັນນະ ຂ້ອຍຈະຊື້ເອົານະ ຂ້ອຍໄຖແລ້ວບໍ່ມີລຳມັນນີ້. ເອີ. ເຖິງຈະຢາກເອົາກໍບໍ່ໄດ້ນະ ລຳມັນ ບໍ່ງາມ. ຢູ່ໃສກໍບໍ່ງາມໄດ໋ ລຳມັນໄດ໋. ປີນີ້ ປີນີ້ຫຼາຍ ສວນໃດກໍຄືກັນ. ສວນໃດຄືກັນ ມັນຕາຍ ບໍ່ໄດ້ຕັດກໍຕາຍ. ມີຫຍັງຫ້ອງນ້ຳເຈົ້ານີ້ຄືເປັນແນວນີ້ ນີ້ເຮັດໄດ້ຍັງຖ່າຍໄດ້ນີ້ນະ. ອັນນີ້ ນີ້ບໍ່ມີຝາ. ອັນນີ້ເພື່ອນເຄີຍເຮົານີ້. ມັນກໍອາຍກັນແລ້ວນະນີ້ ເຊື່ອ ບໍ່ກ້ານັ່ງແລ້ວ ຖ່າຍແລ້ວນີ້. ອັນນີ້ລະເຮົາຢາກຂຸດອອກອີກ. ຈະຂຸດອອກອີກ. ທ່ານ ລາວເຮັດໃໝ່ອີກ. ເຮັດໃໝ່ຢູ່ພຸ້ນ. ເອົາ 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 ບໍ່ໄດ້ອອກແລ້ວ ລາວເຮັດຢູ່ນີ້. ເອົາ ຂອບໃຈເດີ. ໂອ້ ໄດ້ຜູ້ສາວກໍບໍ່ບອກກັນເນາະ ທາງນີ້ເນາະ. ພຸ້ນ ສອງອ້າຍໜຸ່ມນີ້ເຫັນຜູ້ສາວນະ ບໍ່ໄດ້ບອກກັນນະທຸກຄົນ. ເອົາ ເຮົາຊິຂຶ້ນເບິ່ງກ່ອນ. ເຮັດຫຍັງອັນນີ້ນະ? ມີເຂົ້າ ຕິບເຂົ້າສາມຕິບ ແຈ່ວ ເກືອ ແປ້ງນົວ ຢູ່ຖ້ວຍ. ຊິກິນເຂົ້າບໍ່ຜູ້ສາວນີ້ບໍ່? ມາມື້ນີ້ເຫັນຄົນດຽວ. ບໍ່ມີອາຫານ. ມີຜູ້ສາວກໍບໍ່ບອກກັນເນາະ. ສະບາຍດີຜູ້ສາວ. ສາວງາມເດ້. ຊື່ແນວໃດຜູ້ສາວນີ້ນະ? ໝາກນັດ. ໝາກນັດ. ພາກິນຈັກໜ່ວຍເປັນຫຍັງ? ລາວມັກກິນຫຼາຍ ກິນໄດ້ສອງໜ່ວຍ. ອາຍຸຈັກປີແລ້ວເຈົ້ານະ? ຫຼາຍແລ້ວ. ຫຼາຍແລ້ວ. ຜົວກໍຫຼາຍຄືກັນ? ບໍ່ມີ. ບໍ່ມີເນາະ. ລາວວ່າຫຼາຍແລ້ວ ອາຍຸ 19 ປີ ລາວວ່າຫຼາຍແລ້ວ ຍັງບໍ່ຫຼາຍເນາະ. 19 ປີບໍ່? ຫຼາຍນະ. ເປັນສາວ. ແຕ່ເຂດນີ້ເຂົາວ່າເຖົ້າແລ້ວໄດ໋ 19 ນີ້. ໂອ້ ບາງຄົນ ບາງຄົນ ຍັງບໍ່ເຖົ້າ ມັນຍັງບໍ່ເຖົ້າ. ຄັນເຖົ້າແລ້ວຫົວງອກຄືບ່າວບຸນຕານີ້. ແມ່ນ. ຜົມບໍ່ທັນງອກຕິ? ຍັງ. ເວົ້າຢອກເວົ້າ ຄັນເຖົ້າຄືບ່າວໄຊເດ້ ຜົມງອກຫັ້ນ. ຜົມເດ້. ບ່າວໄຊນີ້ຜົມງອກ. ເຈົ້າຊິໄປໃສ? ບໍ່ໄດ້ໄປໃສ. ຄິດວ່າເຈົ້າມີວຽກເຮັດ ຢືນເທິງຢູ່ນີ້. ເຈົ້າບໍ່ເມື່ອຍບໍ່ຢືນນະ? ບໍ່ໄດ້ຢາກນັ່ງບໍ່? ເມື່ອຍ. ບໍ່ມີວຽກ. ບໍ່ມີວຽກເຮັດ. ລາວຕຳເຂົ້າປຸ້ນເກັ່ງເດ້. ຕຳເຂົ້າປຸ້ນ. ຕຳໃຫ້ກິນດີກວ່າ. ເວລາລາວຕຳນີ້ ລາວບໍ່ໄດ້ລ້າງມື ຊຸບມືເລີຍ ຊຸບ ແມ່ນບໍ່? ໃສ່ເກືອແປ້ງນົວ. ໃຄແຕ່ລາວບໍ່ເລຍຊາກນຳ. ຢອກນ້ອງທຸກຄົນ ນ້ອງເປັນຄົນຂະຫຍັນເດີທຸກຄົນເອີຍ. ມື້ນັ້ນນ້ອງພາເຮົາໄປຕັກນ້ຳ ໂອ້ ນ້ຳໃສຂະໜາດເລີຍ. ຢູ່ໃສ? ບ່າວແກ້ວເອີຍ. ໂອ້ ຍາມແລງນີ້ຫຼາຍເນາະ ຍາມແລງນີ້ເນາະ. ເຈົ້າຫາບຊ່ວຍນ້ອງຢູ່ບໍ່? ລາວບໍ່ໃຫ້ຫາບ ຂ້ອຍຢາກຊ່ອຍຢູ່. ເອົາ ລາວວ່າ ແມ່ຈະຂຶ້ນທາງຫຼັງນີ້ ແມ່ບໍ່ທາງຫຼັງນີ້. ເອົາ ທຸກຄົນເອີຍ ຢູ່ເຮືອນຢູ່ຊານໃຫຍ່ ມັນຮ້ອນຫຼາຍເນາະ. ໄອ້ແມ່ເພິ່ນກະຊິໜຶ້ງເຂົ້າເປົ່າໄຟ ບັນຍາກາດແດງໆ. ຕະກີ້ເປັນເຮືອນນີ້ເນາະ ນ້ອງນອນບໍ່? ແມ່ນ. ໂອ້ ອັນນີ້ຄືນອນບໍ່ໄດ້ເລີຍເນາະ. ຫ້ອງນອນເຈົ້າບໍ່ຕອນນັ້ນນະ? ຫ້ອງນອນ ນອນ. ເຊົາໄປກໍເຊົານັດ. ແມ່ນ. ໂອ້ ອັນນີ້ມັນພັງເບິດ. ບໍ່ແມ່ນຜູ້ສາວດຶງໝົດບໍ່ນີ້? ມັນຄື ຜູ້ບ່າວ ດຶງ ຜູ້ບ່າວ ແມ່ນຜູ້ບ່າວດຶງໝົດບໍ່ນ້ອງ? ໂອ້ຍ. ອໍ ມັນພັງເອງເນາະ. ຂ້ອຍເລີຍຄິດວ່າບ່ອນຫ້ອງນອນຜູ້ສາວນີ້ ເວລາຜູ້ບ່າວມາຫານີ້ ຜູ້ບ່າວຕ້ອງດຶງໝົດ ຜ້າກະແຕະນີ້ ດຶງປຸກ ຜູ້ສາວບໍ່ລຸກ. ເອົາ ທຸກຄົນເອີຍ ເບິ່ງຫ້ອງນອນສາວໂສດນີ້ທຸກຄົນ. ຕະກີ້ຄືນອນ ນ້ອງຢູ່ນີ້ ແຕ່ນ້ອງກະຊິເຮັດເຮືອນໃຫຍ່ໆອີກ ກໍຍັງບໍ່ມີສັງກະສີ ນອນຢູ່ນີ້ອີກ ກໍຄື ໂຕນີ້ເຮືອນລາວໃຫຍ່ເດີ ລາວຢູ່ນີ້ເນາະ. ຫ້ອງນອນສາວຢູ່ນີ້ອີກ ຂ້ອຍຍາກ. ອັນນີ້ມັນນອນບໍ່ໄດ້ ຢ້ານລົມພັດ. ບໍ່ມີເງິນເຮັດເຮືອນ. ບໍ່ມີເງິນເຮັດເຮືອນບໍ່? ແມ່ນ. ເອົາເງິນຄ່າດອງເຈົ້າວ່າ ບັດເອົາຜົວແລ້ວ ຖ້າເອົາເງິນຄ່າດອງເຈົ້າໄປເຮັດເຮືອນ. ຄົນເມືອແຫຼະ. ຜູ້ໃດ? ໂອ້ ຜູ້ສາວຫຼາຍເນາະ. ຈັກໄດ້ຈັກ ເອົາ ໄປເອົາຫຍັງ? ບ່າວໄຊບໍ່ຮູ້ຈັກຣວດ. ເຈົ້າຮູ້ບໍ່ອ້າຍ? ພາສາໂຕເອີ້ນວ່າກຣອດ. ແມ່ນ ມີຄືກັນຢູ່ໂຕນະ. ແມງດັນບໍ່? ແມງດັນ. ແມງດັນ. ໂອ້ ແຕ່ລະທ້ອງຖິ່ນກໍເອີ້ນບໍ່ຄືກັນເນາະ. ເວລານ້ອງໄປຂຸດນີ້ ນ້ອງໄດ້ນຳກໍຄືນ້ອງຄືຊິຂາຍບໍ່? ບາງເທື່ອຂາຍ ບາງເທື່ອກິນເອງ. ເຂົາຊື້ບໍ່? ຄິດວ່າເຂົາຊື້ແຕ່ນ້ຳເຜິ້ງ. ຊື້ໝົດເນາະ. ຊື້ເນາະ. ຖ້າຜູ້ສາວຂາຍເຂົາຊື້ ເນາະ. ຖ້າທີມງານເຮົາຂໍຊື້ ນ້ອງໃຫ້ລ້າໆເລີຍ. ແມ່ນ. ໂອ້ ມັນເປັນໜ່ວຍໃຫຍ່ບໍ່? ມັນເປັນລູກໃຫຍ່ຢູ່ບໍ່? ຖ້າເບິ່ງລູກມັນນະ ຊ່ຳ ຂ້ອຍບໍ່ຢາກໄດ້ນ້ຳມັນ ຂ້ອຍຢາກໄດ້ນາງມັນ. ລາວວ່າໃນເວລາເຮົາໃສ່ນ້ຳມັນກັບເຫຼົ້ານີ້ ມີວິຕາມິນຫຼາຍ ເພິ່ນວ່າມີແຮງຫຼາຍເດ້. ຜູ້ສາວມັກໂລດ. ກິນບໍ່ເຫຼົ້າເຈົ້າກະ? ບໍ່ກິນ. ແຕ່ລາວເຄີຍບອງສູດມັນເດ້ ໃສ່ນ້ຳແມງດັນໃສ່ກັບເຫຼົ້າ ເພິ່ນວ່າ ໂອ້ ສຸດຍອດເລີຍ. ແອມທັງ ແອມທັງ. ຖ້າມີຜູ້ສາວນີ້ ຜູ້ສາວມັກແນ່ນອນ ເພິ່ນວ່າ. ຄັກ. ນີ້ເນາະ ສາວນັດເນາະ ຊິແປງຫ້ອງນອນເຈົ້າເນາະ. ຖ້າມີຜູ້ໃຫຍ່ໃຈດີກໍຄືຊິແປງໃຫ້ນ້ອງເລີຍທຸກຄົນ ຫ້ອງນອນນ້ອງນີ້ລະ. ຢາກໄດ້ເຮືອນຄົວ. ຢາກໄດ້ເຮືອນຄົວເນາະ. ໄດ້ເຮືອນຄົວ. ໂອ້ ຄັນມີສັງກະສີປະມານ 20 ແຜ່ນໄດ້ບໍ່ນ້ອງ? ກວ່າເລີຍ ເຮືອນຫຼັງນີ້ກວ່າເລີຍ. 20 ແຜ່ນກວ່າເລີຍ. ປະມານ 30 30 ແຜ່ນ. ຂ້າງໜຶ່ງ 20 ແລ້ວ. ຂ້າງເພິ່ນກໍດອກເອົາຕົວນັ້ນອີກ. ຂ້າງໜຶ່ງ 15 ແຜ່ນ. ຄັນຊິມີກໍຄືນ້ອງ ນີ້ຫຼັງນີ້ກໍຫຼາຍເຕີບແລ້ວນີ້ ໂຕນີ້ ຄັນຊິມີກໍຄື ກະດອກອອກທາງນັ້ນອີກເດ້ທຸກຄົນ. ນີ້ບ່ອນດັງໄຟຂອງລາວເດີ ໃຫ້ເບິ່ງເດີ ງຽງເລີຍທຸກຄົນເລີຍ. ນີ້ເດ້ທຸກຄົນ ໄມ້ຝອຍຄືຫຼາຍແທ້ທາງນັ້ນນາຍໄມ້. ເຈົ້າເຮັດຫຍັງ ໜຶ້ງເຂົ້າ? ແມ່ໜຶ້ງເຂົ້າ. ໄມ້ຝອຍໂຕນີ້ຂາຍບໍ່? ຂາຍ. ໃຜເຮັດນີ້ນະ? ອີ່ພໍ່ເຮັດນີ້ນະ. ຕິບເຂົ້າຄືຫຼາຍແທ້ບໍ່? ຕິບເຂົ້ານີ້ຄືຫຼາຍແທ້. ຫຼາຍຄົນກໍຫຼາຍ ຫຼາຍຄົນນະຫຼາຍຕິບ. ຄົນກໍຫຼາຍ ຕິບກໍຫຼາຍ. ກິນຜູ້ລະຕິບ ຜູ້ລະຕິບເລີຍບໍ່ນີ້ນະ? ແນວນີ້ໄດ໋ທຸກຄົນໄດ໋. ບໍ່ແມ່ນ ບໍ່ເຮັດໃຊ້ຕິບໃຫຍ່ແລ້ວກໍແລ້ວຄົນນະ ແຕ່ລະຄົນກໍກິນນຳກັນ. ບໍ່ ລຸງນ້ອຍກໍເອົາຕິບໜຶ່ງ. ຈະບໍ່ໄດ້ຈົກເຂົ້ານຳກັນໄດ໋ທຸກຄົນໄດ໋. ເຮົາກໍຈັກນີ້ໄດ໋ຜູ້ ສະແດງວ່າຫຼາຍຄົນເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ໜ່ວຍຕິບເຂົ້ານີ້. 13 ທັງໜ່ວຍໃຫຍ່ນະອີກຜູ້ທຸກຄົນ. ໃສ່ຕິບເຂົ້າຫຼາຍເດ້. ອັນນີ້ກຳລັງຊິໜຶ້ງເຂົ້າເນາະ ຟືນນ້ອຍໆກໍຜ່າ. ລູກສາວນີ້ຖືວ່າຄາວຽກແລະ ຜູ້ບ່າວມາຫາມື້ນີ້ນີ້ ບໍ່ໄດ້ໜຶ້ງເຂົ້າແລ້ວ ໃຫ້ອີ່ແມ່ຮັບພາລະ. ເອົ້າ ຂໍອະນຸຍາດບາດຄຳເດີ ຢ່າເວົ້າ ຢ່າເວົ້າຊັ້ນເວົ້າຊີ້. ແມ່ເຖົ້າເພິ່ນຊິໜຶ້ງເຂົ້າ ດຽວເບິ່ງ ວ່າສາວ ເອົ້າ ເປັນຫຍັງເຈົ້າຄືບໍ່ໄດ້ ຜູ້ສາວມາໃສນີ້ ບ້ານຊວນຜູ້ສາວ ນ້ອງບໍ່ຜູ້ນີ້ນະ ລູກອີ່ບໍ່ນີ້ກະ ໜຶ້ງເຂົ້າຍາມແລງບໍ່? ໂອ້ ສະແດງວ່າໄອ້ແມ່ກໍຄື ນ້ອງຊາວນັດບໍ່? ຊື່ໆເນາະ ຊື່ໃດເຈົ້າ? ຢາກໄອ້ແມ່ ໄອ້ແມ່ເພິ່ນນີ້ ປັນ ໃສ່ກະຕ້ອງ ປັນກັນ ເຈົ້າໄດ້ຫຍັງນັ້ນນະ? ບໍ່ ເບິ່ງໄດ້ຫັ້ນນະ ມີຫຍັງ ຊ່າງເຄື່ອງ ແມ່ນຫຍັງຢູ່ນີ້ນະ? ຈັກແລ້ວ ຄຣີມບຳລຸງໜ້າ ເຮັດໃຫ້ງາມ ເຮັດໃຫ້ຜູ້ບ່າວມັກ. ໄດ້ຫຍັງບາດນີ້? ແມ່ນຫຍັງ ແມ່ນຫຍັງ ບ່າວໄຊ? ຂໍເບິ່ງນຳເດ້. ໂອ້ ອັນນີ້ມັນເຜິ້ງນີ້ ບໍ່ແມ່ນເຜິ້ງ ອັນນີ້ ບ່າວໄຊຢູ່ໃສ? ເຜິ້ງນີ້ ແມງດັນ ເຮີເຜິ້ງ ແມງດັນ ແມງດັນ ບ່າວໄຊ ແມງດັນແບບໃດອີກ? ກະເຜິ້ງແທ້ໆແຫຼະນີ້ນະ ເບິ່ງ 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 ນີ້ ຖ້າວ່າ ນີ້ ເຈົ້າບໍ່ເອົານະ? ໃຜເອົາຊະ? ນ້າສາວ ຜູ້ສາວເອົານີ້ນະ ນ້າສາວ ນ້າສາວ ຄິດວ່າຜູ້ສາວເອົາ ມັນບໍ່ໄດ້ຕໍ່ຢູ່ນີ້ ຈັບເລີຍເດ້ ກິນກໍໄດ້ນີ້ນະ ມັນແຊບ. ເອົ້າ ອີ່ແມ່ເພິ່ນໜຶ້ງເຂົ້າ ລູກສາວພັດຂ້າຜູ້ບ່າວມື້ນີ້ໄດ໋. ໂອ້ ນີ້ ໃສ່ລູກສາວຫຼ້ານີ້ໜຶ້ງເຂົ້າ ແຕ່ບ້ານບ່າວໄຊເອີ້ນ ບໍ່ໄດ້ຮອດແກ້ວໜຶ່ງນີ້ເນາະ. ໂອ້ ໝວຍກໍໜ່ວຍໃຫຍ່ເນາະ ໜຶ້ງເຂົ້ານີ້ ຄາບໜຶ່ງຊ່ຳນີ້ເນາະ. ເປັນເຜິ້ງໝວຍເດ້ທຸກຄົນໄດ໋ນີ້ ເຂົາເອີ້ນແມງດັນເຂດນີ້ ບໍ່ຮູ້ວ່າມັນເປັນເຜິ້ງໂກນບໍ່. ນ້ຳນີ້ໄດ້ສະຕັກຢູ່ໃສ? ຂາຍບໍ່ ສາວປັດເຈົ້າ ຊິຂາຍ. ມີນ້ຳປະປາ ເດືອນໜຶ່ງຈັກພັນນ້ຳປະປາ? ຮອດແສນ ຮອດແສນ. ຫັ້ນກໍສອງມື້ອາບນ້ຳເທື່ອໜຶ່ງເນາະ ຄັນອາບນ້ຳຄູ່ມື້ນີ້ໄປແພງກວ່າຫັ້ນ. ເວົ້າຢອກໄດ໋ ບໍ່ແມ່ນເນາະ. ໄປຈັກຄົນ? ໄປສາມ ສາມຄົນ ຍັງບໍ່ທັນໄດ້ແບ່ງ. ໂດຍ ໂອ້ ມັນຢູ່ໃນໃສນີ້ນະ? ມັນຢູ່ໃນ ມັນຢູ່ໃນທີ່ດິນ ມັນຢູ່ໃນດິນ ເຂົາຂຸດເອົາໄດ໋. ເອົາໄວ້ບໍ່ນ້ຳໂຕນີ້ ນ້ຳໂມະນີ້? ສະຜົມມື້ນີ້ນະ ສະຜົມແລ້ວໂຕນັ້ນໄດ໋. ສະຜົມອີກ ນີ້ຜູ້ເຖົ້ານີ້ຈະບໍ່ໃຊ້ອັນນັ້ນນະ ບໍ່ໃຊ້ຢາລ້າງຫົວໄດ໋ ນີ້ໃຊ້ນ້ຳໂຕນີ້ທຸກຄົນ. ເຈົ້າເຄີຍກິນບໍ່? ນ້ຳໂມະ ນ້ຳພະມ້າເລີຍ ລອງເບິ່ງໄໝ? ກໍບໍ່ໄດ້ໃຊ້ ບໍ່ໄດ້ປະ ບໍ່ໄດ້ຊະໃນນີ້ເນາະ ປະໄວ້ໃຫ້ມັນເໝັນກ່ອນແມ່ນບໍ່? ພໍດີ ປະໃຫ້ມັນເໝັນກ່ອນ ແລ້ວຈັ່ງກໍມາຊະຫົວໄດ໋. ບໍ່ ຢ້ານແຜນະ ແຜຫຍັງ? ຊາໝາກນັດ ມີຂອງແທ້ ຊາໝາກນີ້ ນີ້ໆ ເຈົ້າກໍເອົານ້ຳອັນນີ້ບໍ່ ຊະຫົວນະ ນ້ຳໂມະນີ້ບໍ່? ເອົານ້ຳນີ້ ບາງເທື່ອບໍ່ມີເງິນກໍຊັກ ບໍ່ມີເງິນແລ້ວເອົາໂຕນີ້ຊັກເນາະ. ແມ່ນ ເປັນໄງ ລົດຊາດ ຊົມ ຄັນໄດ້ກິນຕົວຈິງ ນີ້ເປັນຜືນ ມັນບໍ່ແມ່ນ ແມງດັນ ມັນບໍ່ແມ່ນເຜິ້ງ ໂອ້ຍ ບໍ່ແມ່ນເຜິ້ງກ່ອນນະ ບໍ່ແມ່ນ ບໍ່ຈັກເຜິ້ງ ບໍ່ຈັກແມງດັນ ບໍ່ຈັກແມງດັນ. ໂອ້ ຄ້າຍໆເຜິ້ງໂກນເນາະ ກິນໄດ້ ແຕ່ເກີດມາບໍ່ເຄີຍເຫັນບໍ່? ເອົາ ເຄີຍເຫັນແຕ່ເຜິ້ງໂກນ ກິນໄດ້ ບໍ່ເຄີຍກິນຫຍັງ ຄັນເຜິ້ງໂກນນະເຄີຍກິນຢູ່. ຂົມເວີ. ກິນນ້ຳມັນຂົມໆ. ອ້າວ ມັນຂົມໄປ ສົ່ງຄືນຊະ. ເອົາ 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 ຂອບໃຈ ສາວປັດ ຂອບໃຈ ແບ່ງໃຫ້ເຂົາເຈົ້ານີ້ເດີ ສາມຄົນ. ເອົາ ນ້ອງສາວເພິ່ນໄດ້ແມງດັນທຸກຄົນເດ້ ສ່ວນເຮົາກໍຊິໄດ້ນ້ອງນັດຢູ່ນຳ. ນ້ອງນັດນີ້ໃຈດີເດ້ທຸກຄົນ ໄປຢ້ຽມໄປຢາມເມື່ອໃດນ້ອງກໍຢູ່ນຳໄດ້ຫຼາຍເລີຍທຸກຄົນເດ້. ເປັນຊົນເຜົ່າຫຍັງບ້ານເຮົານີ້? ຖາມກ່ອນ ເຮົາຖາມກ່ອນ ເປັນຊົນເຜົ່າຫຍັງບ້ານເຮົານີ້? ຮະ? ຊົນເຜົ່າລາວເທິງ. ແມ່ນ ບໍ່? ບໍ່ມີ ມັນຕ້ອງເປັນມັງກອງ ມັນຕ້ອງເປັນບຣູ ມັນຕ້ອງເປັນຜີ ມັນຕ້ອງເປັນຕາໂອ້ຍ. ເຂດນີ້ບໍ່ມີລາວເທິງເນາະ. ກໍລາວເທິງເລີຍນີ້ ລາວເທິງບໍ່? ບຣູກະ ບຣູ ລາວເທິງ ແຕ່ເຮົາຊົນເຜົ່າມັງກອງ ເຮົາເວົ້າພາສາມັງກອງ. ເປັນຄົນລາວເທິງ. ລາວເທິງນີ້ມັນຈະຕິດກັບລາວ ແມ່ນບໍ່? ມັນບໍ່ແມ່ນ ແຖວພາກກາງເນາະ. ມັນບໍ່ມີ ຫຍັງ? ມັນບໍ່ມີໃນອັນນັ້ນ. ຊົນເຜົ່າລາວເທິງ ມັນບໍ່ມີ. ແຕ່ເປັນຄົນລາວເທິງ ເຜົ່າຂອງເຜົ່າມົງກອງ. ບໍ່ ນີ້ລາວເທິງເຂົາ ລາວເທິງກັບຣູມັນຄືກັນນັ້ນແຫຼະນະ. ກໍນັ້ນແຫຼະ ເຂົາປ່ຽນແລ້ວດຽວນີ້ ເນາະ. ຊົນເຜົ່າມົງກອງ ເຜົ່າຕຣີ ເຜົ່າຜູ້ໄທ ເຜົ່າຜູ້ໄທຄືເຜົ່າກະຫລາຍ. ເຮັດແຕ່ປັນກັນກິນແລ້ວທັງລຸ່ມ. ເອົ້າ ໃນກະຫລາຍ ພຸ້ນປັນກັນກິນແລ້ວ. ກະຫລາຍຊາວໝູ. ແຕ່ລະອັນ ກະຫລາຍຊາວໝູ ຊາວໝູ. ໃນເຈະໄດ້ຕັບຄື ນີ້ໃຫ້ຊາວປັນ ຕາມອັນນີ້ ປາຍທົ່ວປາຍ ປາຍຕາມອັນ. ອັນນີ້ກໍຄືສອງໄອ້ນ້ອງເດີທຸກຄົນ ເປັນ ສາວກັນເນາະ. ເປັນສາວບ້ານປ່າ ໜ້າຮັກຫຼາຍ ເປັນສາວສວຍ ເປັນສາວໂສດ ຍັງໂສດຍັງຊິນ ເປັນສາວບໍລິສຸດເດ້ທຸກຄົນເດ້. ຜູ້ນ້ອງນີ້ອາຍຸຈັກປີຊະ? ເອີຍ 19 16. ບໍ່ ສາວປັດ ສາວນັດວ່າ ວ່ານີ້ແມ່ນຫ້ອງນອນນ້ອງບໍ່? ແມ່ນ. ໂອ້ ສະແດງວ່າແຕ່ກີ້ນ້ອງນອນຢູ່ນີ້ກໍຄືຜູ້ບ່າວມາຫາຫຼາຍຄົນບໍ່? ຫຼາຍ ຫຼາຍຢູ່. ຫຼັງຈາກນັ້ນນ້ອງຍ້າຍຫ້ອງນອນກໍຄືບໍ່ມີຜູ້ບ່າວເລີຍ? ບໍ່ມີ. ໂອ້ ສະແດງວ່າແປງຄືນເດີຫ້ອງນອນນີ້ເດີ ໃຫ້ມີສັງກະສີເນາະ. ຊິເຮັດໃໝ່ບໍ່? ຖ້າມີບໍ່? ຊິເຮັດໃໝ່. ໂອ້ ທຸກຄົນເອີຍ ນ້ອງວ່າຕ້ອງການສັງກະສີ ຢາກເຮັດຫ້ອງນອນໃໝ່. ອັນນີ້ມັນຊິພັງ ມັນຊິເພແລ້ວ ເວລາຝົນຕົກນອນບໍ່ໄດ້ເນາະ. ໂດຍ. ອໍ ຄັນຜູ້ບ່າວທີ່ຖືກໃຈນີ້ ເອົາໄມ້ມາແຍ່ເລີຍເນາະ. ເອົາໄມ້ທາງເບິ່ງນັ້ນລຸກບໍ່? ຫ້ອງນອນຕ່ຳໆເດ້ທຸກຄົນເອີຍ. ພັດຢາກໄດ້ເອື້ອຍທາງຖືກນ້ອງ ນ້ອງລຸກ. ເອື້ອຍກັບນ້ອງ ໃຜຊິເອົາຜົວກ່ອນບາດນີ້? ເອົ້າ ກໍຕ້ອງ ມັກນ້ອງກໍນ້ອງເອົາກ່ອນ. ມັກນ້ອງນະນ້ອງເອົາກ່ອນ. ເອື້ອຍກໍຢູ່. ຄັນເຂົາບໍ່ມັກເອື້ອຍ ເອື້ອຍຢູ່ເນາະ. ສົມມຸດວ່າຄັນເຮົາຢາກຫຼິ້ນນ້ອງ ກໍຄືເຮົາຕ້ອງເອີ້ນຊື່ນ້ອງເນາະ. ແມ່ນ. ເຮົາຢາກຫຼິ້ນເອື້ອຍ ຕ້ອງເອີ້ນຊື່ເອື້ອຍ. ຄັນສົມມຸດວ່າມີຜູ້ບ່າວມາຫາຜູ້ນ້ອງນີ້ ກໍຄືເຈົ້າບໍ່ໄດ້ເສຍໃຈບໍ່? ບໍ່. ອໍ ສົມມຸດວ່າຄັນມີຜູ້ບ່າວມາຫາເອື້ອຍເຈົ້າ ກໍຄືເຈົ້າບໍ່ໄດ້ເສຍໃຈບໍ່? ບໍ່. ອໍ ສົມມຸດວ່າຜູ້ບ່າວຊື້ຂະໜົມເດ້ ບໍ່ໃຫ້ເຈົ້າເດ້ ກໍເຈົ້າບໍ່ເສຍໃຈອີກ? ບໍ່. ໂອ້ ຄິດວ່າໃຫ້ຢູ່ກອດໝອນ. ບໍ່. ບໍ່ເນາະ. ເອົາ ເປັນຄວາມສາມັກຄີທຸກຄົນ ນອນນຳກັນ ພີ່ນ້ອງສອງໄອ້ນ້ອງ ໄປໃສໄປນຳກັນ ໄປຕັກນ້ຳໄປນຳກັນ. ແຕ່ເວລາກິນເຂົ້ານີ້ ໄດ້ປາໂຕໜຶ່ງ ຍາດກັນແຫຼະບັດນີ້. ຜິດກັນ ຜິດກັນຕະຫຼອດເນາະ. ຄັນໄດ້ປາໂຕໜຶ່ງ ສ່ວນຫຼາຍນ້ອງວ່າປາບໍ່ມີ ມີແຕ່ຂຽດເດີອ້າຍເດີ ບ້ານຂ້ອຍນີ້. ເປັນຈັ່ງໃດມື້ຄືນນີ້ ໄປຊ່ອນຂຽດຢູ່ບໍ່? ບໍ່. ບໍ່ໄດ້ໄປ. ອໍ ເປັນຫຍັງຄືບໍ່ໄດ້ໄປ? ຄືນນັ້ນໄປຊ່ອນ. ມື້ຄືນໃດ? ມື້ຄືນນັ້ນ ມື້ຄືນນັ້ນ. ຕອນນັ້ນບໍ່? ຕອນອ້າຍໄປຕັກນ້ຳນະ? ໂດຍ. ໂອ້ ໄດ້ຫຼາຍຢູ່ບໍ່ນ້ອງ? ສະແດງບ່າວບຸນຕາມາຈອບຕະຫຼອດບໍ່ຢູ່ນີ້ນະ? ໄດ້ໜ້ອຍດຽວເນາະ. ອໍ ບໍ່ ບ່າວບຸນຕາມາຈອບຕະຫຼອດບໍ່ ເຈົ້າສອງຄົນນີ້? ຂຽດຫຼາຍບ້ານນ້ອງ. ຖ້າເຮົາຊ່ອນດົນໆກໍໄດ້ຫຼາຍເນາະ ພໍໄດ້ກິນຢູ່. ແຕ່ມາມື້ນີ້ໄດ້ກິນແຕ່ເຂົ້າກັບໝາກຫຸ່ງ. ອັນນີ້ເປັນອາຫານຫຼັກຂອງນ້ອງເດີທຸກຄົນ ເຫັນບໍ່? ນ້ອງປູກມາຕິດກັບຊານເຮືອນເລີຍ. ນ້ອງປະມານຍັງຫ້າໝາກນີ້ ນ້ອງກໍເດືອນໜຶ່ງໄດ້ກິນໝາກໜຶ່ງໄດ໋ທຸກຄົນ ກິນປະຢັດແດ່ເພິ່ນວ່າ. ໝູ່ບ້ານບໍ່ມີນ້ຳຫ້ວຍທຸກຄົນເດ້. ຄັນມີຕູ້ເຢັນນີ້ ຜ່າເອົາເຄິ່ງໜຶ່ງ ເຄິ່ງໜຶ່ງເຂົ້າຕູ້. ແຕ່ມັນແປກອັນໜຶ່ງ ຂ້ອຍຖາມໝູ່ບ້ານຂອງນ້ອງນີ້ ເວລາເຮົາຫາກິນ ນາໃຜນາມັນເນາະ. ແມ່ນບໍ່? ເຂົາບໍ່ໃຫ້ຫາກິນ ຜັກອີ່ຫຍັງຕ່າງໆກໍບໍ່ໃຫ້ເອົາ. ໂອ້ ກໍຄືຄັນເຮົາໄປ ເອົາ ກໍແບບຜູ້ໄທບ້ານເຮົາແຫຼະນະ. ໄທບ້ານບ່າວບຸນຕາສະບາຍເດ້. ໂອ້ ເຈົ້າເຫັນປາເຈົ້າກໍຈັບເລີຍແຖວນາ. ອັນນີ້ບໍ່ໄດ້ບໍ່? ບໍ່ໄດ້. ເຈົ້າເຫັນຜັກກໍເອົາ ທາງບ້ານຂ້ອຍດຽວນີ້ບໍ່ໄດ້. ແຖວຜູ້ໄທບ້ານເຮົານີ້ ຄັນປາຢູ່ໃນນາກໍຮອດເດືອນ 11 ແລ້ວ ໝົດຝົນແລ້ວ ເຂົາບໍ່ໃຫ້ຫາແລ້ວ. ອ້າວ ຄັນເອົາກໍເຂົາໄໝໄດ້ ຊ່ຳປາເອົາປາຢູ່ໝໍ້ ເຂົາເວົ້າ. ໂອ້ ສະແດງວ່າປາມັນໄປບໍ່ໄດ້ແລ້ວ ມັນຢູ່ບ່ອນເກົ່າແລ້ວ. ເອົາ ຄືເອົາປາເຂົາຂັງໄວ້ແລ້ວ. ຊ່ວງນ້ຳຖ້ວມນີ້ເອົາໄດ້? ໄດ້. ໂອ້ ສະແດງວ່າບ້ານເຮົາ ຮອດບຸນອອກພັນສາແລ້ວແມ່ນຢຸດການຫາປາຫາຫຍັງໃນນາໃຜນາມັນ. ຖ້າຜູ້ໃດມີນາກໍຄືສະແດງວ່າໄດ້ກິນອາຫານແຊບໆ. ຖ້າຜູ້ໃດບໍ່ມີນາ ກິນແຕ່ໃບໄມ້ຢ່າງດຽວ. ຊ່ວງນີ້ກໍຊິຮອດໃບໄມ້ປົ່ງແລ້ວທຸກຄົນເອີຍ. ບໍ່ມີບ່ອນຫາກິນ. ບ້ານສາວປັດນີ້ຫ່າງຈາກເຊ. ສົມພໍຂ້ອຍເບິ່ງອີ່ພໍ່ເຈົ້ານີ້ເປັນຄົນຂະຫຍັນເນາະ ລາວປູກໝາກໄມ້ຫຼາຍໆເດ້. ເພາະວ່າຊ່ວງນີ້ຄັນມີອາຫານກໍຄືໝາກມີ້ ໝາກແກງເລີຍທຸກຄົນເອີຍ. ຕາມເດີ່ນເຮືອນ ຕາມເດີ່ນເຮືອນເລີຍ. ມີແຕ່ອັນນ່າກົກໄມ້ທີ່ກິນໄດ້ເນາະ. ແບບວ່າຕົ້ນໄມ້ທີ່ກິນຜົນລະໄມ້ໄດ້ທຸກຄົນ ບໍ່ເປັນໝາກ ນີ້ຈະເຮັດຫຍັງນີ້? ປັ້ນຫຼອດ. ປັ້ນຫຼອດ. ຕຳຊີ້ນເນາະ. ວ່າແພ. ຕຳແພ. ຕຳຂາຍ. ໂດຍ ຂາຍໝົດ. ເອົາໄວ້ໃຊ້. ໃຊ້ເອງ. ໄວ້ໃຊ້ເອງ ບັດລູກສາວເອົາຜົວແລ້ວໃຊ້. ໄວ້ໃຊ້ຮີດເນາະ ເຮັດໄວ້ໃຊ້ຮີດໂດຍສະເພາະ. ເຫັນແບບຄືກັນກັບຊົນເຜົ່າໂຕເອທຸກຄົນ. ອັນນັ້ນກໍຕຳຊີ້ນ ສ່ວນຫຼາຍກໍບໍ່ໄດ້ນຸ່ງເດ້ ເອົາໄວ້ໃຊ້ຮີດ. ໄວ້ຕອບດອງ. ຄັນໄດ້ຄ່າດອງຫຼາຍ ໄດ້ໃຫ້ຫຼາຍແມ່ນບໍ່? ໂຕນີ້ເຂົາເອີ້ນແມ່ນຫຍັງພາສາບຣູນີ້? ອັນນີ້ ຮະ? ລະຫັດ ລະຫັດ ຫຼາ ພາສາລາວເອີ້ນຫຼາ. ຫຼາບໍ່ນີ້ນະ? ລະຫັດ ລະຫັດ. ອັນນີ້ປັນຫຍັງ ປັນຫຼອດ? ປັນຫຼອດ. ໂອ້ ອັນນີ້ກໍຄືແມ່ສາວຫັດກັບສາວປັດເດີທຸກຄົນເດີ ເອີຍ ສາວນັດ ສາວນັດກັບສາວປັດ ກໍຄືແມ່ ອີ່ແມ່ເພິ່ນປັນຫຼອດ ເພື່ອຈະຕຳຫູກ ໄດ້ຜືນນີ້ ໄດ້ຫຼາຍແລ້ວບໍ່ແຜ່ນນະ? ໄດ້ຫຼາຍແລ້ວເນາະ. ພໍດີແລ້ວ ລູກກໍເອົາຜົວແລ້ວກໍເອົາມາໃຊ້ສະບາຍ ບໍ່ໄດ້ຫາຍາກອີກ ເຮັດໄວ້ເລື້ອຍໆ. ລູກສາວກໍຕຳບໍ່? ຕຳ ຕຳເນາະ ລູກສາວກໍຕຳນຳ. ເປັນນະ ປັດບໍ່ເປັນ. ຜູ້ເອີຍເປັນເນາະ ຜູ້ນ້ອງຍັງບໍ່ເປັນ. ຍັງບໍ່ເປັນ. ສະແດງວ່າເຈົ້າຕ້ອງ ຜູ້ເປັນແມ່ຕ້ອງວ່າຍັງເອົາຜົວບໍ່ໄດ້ ເຈົ້າຍັງບໍ່ເປັນແຫຼະ. ບໍ່ໄດ້. ບາງຄົນກໍບໍ່ເປັນເມື່ອຮຽນຢູ່ເຮືອນຜົວເນາະ. ບາງຄົນກໍບໍ່ເປັນ ແຕ່ວ່າເມື່ອເປັນຢູ່ເຮືອນຜົວໄດ໋ ຖ້າເອົາຊົນເຜົ່າບຣູນຳກັນໄດ໋. ແຕ່ຕ້ອງເປັນຜູ້ຄົນ ຕ້ອງເປັນ. ໂອ້ ອັນນີ້ກໍຄືຕຳຜ້າຖົງ ບໍ່ເປັນນີ້ຮຽນຢູ່ເຮືອນຜົວ. ໄດ້ຮຽນຢູ່ເຮືອນຜົວ ຕ້ອງເປັນໄດ໋. ຄັນຕຳຊີ້ນນີ້ຂາຍຜືນເທົ່າໃດແມ່? ຜືນລະແສນເດ້ອັນນີ້. ຜືນລະແສນເນາະ. ໂອ້ ຜືນລະແສນກີບທຸກຄົນ ຕົກຢູ່ 100 ກວ່າບາດເນາະດຽວນີ້. ທຸກຄົນ ອັນນີ້ກໍຄືແມ່ ເຮືອນນີ້ອຶບທຶບຢູ່ເລີຍທຸກຄົນ ເຮືອນສາວປັດສາວນັດນີ້. ກັບສາວນັດ ພຸ້ນ ທາງນັ້ນກະມຸງຫຍ້າ. ຮົ່ວບໍ່ຝົນຕົກນີ້ ບໍ່ໄດ້ຢ້ານບໍ່? ນ້ຳບໍ່ໄດ້ຢ້ານລົງບໍ່ນີ້? ຝົນບໍ່ໄດ້ຕົກ ຮົ່ວບໍ່? ກໍຢ້ານເດ້. ມັນຕົກເອີຍ. ໂອ້ ຕົກເນາະ ຢ້ານເນາະ. ພຸ້ນ ປ່ອງຊອດທາງນັ້ນທຸກຄົນ. ແຕ່ວ່າໄດ້ຫາຄຸຫາຫຍັງຕວງໄວ້. ບໍ່ມີ. ຖ້າວ່າໄດ້ເງິນນີ້ຊື້ສັງກະສີ ຊິຫຼາຍແຜ່ນເຕີບລະ 30 ພຸ້ນແຫຼະທຸກຄົນ. ເພາະວ່າກະດອກໄປເບິ່ງນັ້ນອີກກໍຫຼາຍແຜ່ນເຕີບ. ຜູ້ກະດອກທາງນອກນີ້ ບ່ອນສາວນັດສາວປັດນັ່ງຢູ່ເມື່ອກີ້ນີ້ນະ. ໄດ້ ບໍ່ມີເງິນ. ຢາກໄດ້ເງິນ. ຖ້າລູກສາວເອົາຜົວກ່ອນໄດ້ຄ່າດອງ ມຸງເຮືອນ. ຈັກເບິ່ງ ເວົ້າຄ່າດອງຫຼາຍໆ ເຈົ້າກະເວົ້າຈັກລ້ານຄ່າດອງລູກສາວ? ໂດຍ ຈັກລ້ານ ສອງຄົນນະ. ຄັນຊອມມຸດແມດກະເຈີເອ. ແນວໃດຊອມມຸດນະ? ຢາກເຂົ້າໄປນຳຜູ້ບ່າວລ້າໆ. ໄປນຳຜູ້ບ່າວລ້າໆ. ບໍ່ໃຫ້ໄປເອີຍ ວ່າລູກສາວເຮົາ ໃຜຊິໃຫ້ໄປລ້າໆ? ບໍ່ໃຫ້ໄປນະ ກ່ອນປະວຽງຕິ. ມີບໍ່ຜູ້ໄປລ້າໆ? ໄປ. ໄດ້ເທົ່າໃດຄ່າດອງບາດນີ້? ໂດຍ ໄດ້ນະ. ບໍ່ໄດ້ເລີຍ? ບໍ່ໄດ້ຮີດ ບໍ່ໄດ້ຄ່າດອງເລີຍ? ຮີດກໍໄດ້. ໄດ້ແຕ່ຮີດ ເງິນບໍ່ໄດ້ຈັກກີບ. ເອົາເງິນຜູ້ເຈົ້າອີກ ອອກຮີດກະ ໃຫ້ໜ້ອຍໆ. ອົດເອົາແຫຼະ ບອກລູກ ອົດເອົາແຫຼະລູກເອີຍ ຫາເງິນກ່ອນແຫຼະ. ອົດໃຫ້ກິໃຫ້ປາຍ. ຢ້ານບໍ່ແພ້ລູກເນາະ. ບໍ່ແພ້. ຢ້ານເຂົາມັກແຮງ ຈະໄດ້ຜົວແຮງ ຖືກໃຈເລີຍ. ຖືກໃຈຖືກຕ້ອງແລ້ວ ເຂົາເວົ້າລົມກັນຖືກໃຈເລີຍ ໃຜຂັດຂວາງບໍ່ຢູ່. ຍ້ອນໃຫຍ່ ເຈົ້າຄືຍ້ອນໃຫຍ່. ຊົດກ່ອນໄດ້ເບີດແຕ່ໃຫ້. ບໍ່ໄດ້ ບໍ່ໄດ້ ຄືຫຍັງ? ເບີດເດ້ ມາເບຍ ເບີດເບຍ ອັນເດ້ ນອນມັນເອີຍ. ມັນບໍ່ໄດ້ໃຈເຮົາ ແລ້ວມັນໄດ້ໃຈເຂົາເນາະ. ແມ່ນແຫຼະ. ເບີດຣີດເກີຍ. ກິມຳມາຕະ. ມັນບໍ່ໄດ້ໃຈເຮົາເລີຍເດ້ ຄົນເຮົາໄປນຳເຂົາແລ້ວນັ້ນແຫຼະ ເຂົາເວົ້າແນວໃດກໍຖືກເຂົາ. ເອົາ ຂອບໃຈເດີແມ່ເດີ. ໃຈດີ ມີເງິນມີຄຳ ຫາເງິນເກັ່ງ ເອົາໝົດຊອງເລີຍ ໄປໃສໄປນຳກັນ. ແຕ່ເຈົ້າກໍໄດ້ ແຕ່ຫຼາຍ ແຕ່ຜູ້ໄດ້ລູກຫຼາຍຄືຜູ້ນ້ອງ. ສະແດງວ່າຜູ້ນ້ອງ ຜູ້ນ້ອງໄດ້ລູກຫຼາຍ. ຂ້ອຍເຄີຍເຫັນໄດ້ແບບນີ້ໄດ໋ ກໍລະນີວ່າ ກໍລະນີຄັນບໍ່ໄດ້ລູກນີ້ ເຂົາເອົາໄດ້ໄດ໋. ສົມມຸດເອົາເອື້ອຍ ແລ້ວເອື້ອຍບໍ່ມີລູກ ຢູ່ນຳກັນບໍ່ມີລູກນີ້ ຜົວໄດ້ຫາເມຍໃໝ່ແລ້ວບັດນີ້. ໄດ້ເນາະ. ຜູ້ເອື້ອຍກໍເວົ້າແລ້ວ ຄັນເຈົ້າຈະເອົານ້ອງຂ້ອຍຫັ້ນ ຂ້ອຍເຫັນໄດ້ຫຼາຍກໍລະນີ. ອັນນີ້ຄືແມ່ສາວສຸກຫັ້ນເດ້. ຄັນຈະເອົາຜູ້ອື່ນບັດຢ້ານບໍ່ຖືກກັນ. ຜູ້ເອື້ອຍກໍເວົ້າໂລດແລ້ວວ່າ ຄັນເຈົ້າຈະເອົານ້ອງຂ້ອຍໃຫ້ເອົາຢູ່. ຄືແມ່ສາວສຸກ ຈຳເປັນແລ້ວ ເຈົ້າບໍ່ມີລູກໃຫ້ເຂົາແນວນັ້ນໄດ໋. ແມ່ຜູ້ກົກກໍບໍ່ໄດ້ລູກຫັ້ນເດ້. ບັດນີ້ລາວກໍໃຫ້ເອົາຜູ້ນ້ອງອີກ ຄືແບບນີ້ແຫຼະ ເຮົາເອົາສາວນັດ ສາວນັດບໍ່ໄດ້ລູກ ນັດບອກວ່າຈະເອົາ ລະວັງເຈົ້າ ຄັນເຈົ້າບໍ່ໄດ້ລູກ ຄັນເອົາແລ້ວບໍ່ໄດ້ລູກນຳກັນກັບຜົວນີ້ ຜົວຫາເມຍໃໝ່ອີກ. ນັ້ນກໍມີເນາະ. ໂອ້ ເຈົ້າເຫັນບໍ່? ເຈົ້າກໍເວົ້າແລ້ວໃຫ້ເອົານ້ອງສາວເຈົ້າ. ໂຊກດີເລີຍ ຜົວເຈົ້າໂຊກດີເລີຍ ໄດ້ຊອງເລີຍ. ຄັນຂ້ອຍນີ້ ຄັນໃຈຂ້ອຍນີ້ ເອົາໄດ້ເດ້. ເອົາໄດ້ບໍ່ ສາວນັດ? ຍັງບໍ່ຮູ້ ຍັງບໍ່ຮູ້. ໂອ້ໂຫ ນີ້ເລີ່ມໃຈອ່ອນແລ້ວເດ້ ບ່າວບຸນຕາ ເລີ່ມໃຈອ່ອນແລ້ວ. ສົມມຸດວ່າເຮົາເອົານຳກັນນີ້ບໍ່ໄດ້ລູກນະ ຄັນເຮົາເຖົ້າແລ້ວແມ່ນຜູ້ໃດຊິລ້ຽງເຮົາ? ກໍຕ້ອງເອົານ້ອງຫັ້ນລະ. ເຈົ້ານັ່ງລ້າໆ ບໍ່ໄດ້ເຮັດຫຍັງ. ເຮົາເອື້ອຍກັບນ້ອງຢູ່ນຳກັນ. ເຮົາໄປໃສໄປນຳກັນກັບນ້ອງ ເຈົ້າຢູ່ເຮືອນ. ໂອ້ ບໍ່ໄດ້ອີກບໍ່? ບໍ່ໄດ້ ຜູ້ນ້ອງ ໄປນຳກັນ ຜູ້ນ້ອງກໍສົງສານເອີຍ ຜູ້ນ້ອງ ກໍໄປແຍ່ນຳກັນ. ໂອ້ຍ ພີ່ນ້ອງເອີຍ ສາວປັດບໍ່ຍອມ ສາວປັດບໍ່ຍອມເດີທຸກຄົນເອີຍ. ອັນນີ້ແມ່ນເຮົາຖາມເປັນເລື່ອງຈິງຫຼືບໍ່ຈິງເນາະ ເຮົາກໍເຄີຍເຫັນຢູ່ທຸກຄົນ. ຈິງ ກໍລະນີນີ້ຫຼາຍໄດ໋ ກໍລະນີເຮົາວ່າມີຫຼາຍ ກໍລະນີນີ້ມີຫຼາຍ. ເຮົາກໍເຄີຍເຫັນຢູ່ ເນາະ ບາງໝູ່ບ້ານກໍມີ ແຕ່ວ່ານ້ອງນັດກັບນ້ອງປັດນີ້ຄືແບບບໍ່ຍອມ ເຖິງຈະຜົວລວຍສ່ຳໃດກໍບໍ່ເອົາຫັ້ນນະ ຢາກໄດ້ແບບຜົວດຽວເມຍດຽວ. ວ້າວ ກໍຄັນວ່າເອົາຢູ່ນຳກັນຫຼາຍປີບໍ່ມີລູກ ລະວັງເຈົ້າ ເຈົ້າລະວັງໂລດ. ເອົາ ທຸກຄົນເອີຍ ຄຳບ່າວບຸນຕານີ້ ຄັນຊິເອົາ ຜົວຂ້ອຍຈະຫາເມຍໃໝ່ເດ້ ເຈົ້າບໍ່ມີລູກນີ້. ຄ່າດອງຜູ້ລະ 200 ລ້ານໂລດ ຊື້ເລີຍທຸກຄົນເອີຍ ຊື້ແນ່ນອນເລີຍ ຕ້ອງເອົານຳກັນໄດ້ແນ່ນອນທຸກຄົນ. 200 ລ້ານ ຕິດໜີ້ຈ່າຍກ່ອນ 200,000. ເອີ ວ່າແລ້ວ ແຕ່ງມື້ດຽວເອງນະ ແມ່ກັບນ້ອງ ເຮັດຄືບ້ານຕາກໍເຮັດນະ ເຫັນບໍ່? ມັນແປກເດ້ ແມ່ກັບລູກແຕ່ງງານພ້ອມກັນ ຫາກໍເຄີຍເຫັນນີ້ຕັ້ງແຕ່ເກີດ ແຕ່ງມື້ດຽວກັນເລີຍ. ມື້ໃດ? ມື້ນີ້ ຕະກີ້ນີ້ແຫຼະ. ບ້ານເຮົາບໍ່ເຄີຍເຫັນເນາະ ບ່າວບຸນຕາກໍເຄີຍເຫັນແຕ່ມື້ນີ້ແຫຼະຄັ້ງແລກ. ລູກກໍແຕ່ງເດືອນໜຶ່ງ ແມ່ກໍແຕ່ງເດືອນໜຶ່ງ ມັນໄດ້ເນາະ ອັນນີ້ແຕ່ງນຳກັນ ແຕ່ອັນນີ້ມື້ດຽວເລີຍກໍເຫັນ. ໂອ້ ສຸດແປກຂະໜາດທຸກຄົນ. ຜູ້ແມ່ນັ້ນມັກຜົວເຂົາ ແມ່ນ ຜູ້ລູກນັ້ນມັກຜູ້ບ່າວ ແຕ່ເຂົາແຕ່ງນຳກັນເລີຍ. ຂ້ອຍເຫັນເນາະ ແຕ່ເຈົ້າກໍແຕ່ງນຳກັນເລີຍໄດ້ບໍ່? ບໍ່ ເລືອກເອົານີ້ສາມຄົນນີ້ໃຜຫຼໍ່? ຢ້ານຜິດກັນນີ້ເນາະ ຄັນແຕ່ງນຳກັນເນາະ ສົມມຸດວ່າ ມັນຕ້ອງມີຜູ້ໜຶ່ງຫຼໍ່ກວ່າໝູ່ນີ້ນະ ວ່າໄປຊິຈະຫຼໍ່ເບິດ. ສົມມຸດວ່າຄ່າດອງເຈົ້າ 30 ລ້ານ ເນາະ ບ່າວບຸນຕາ ຜູ້ເອື້ອຍ 40 ລ້ານກໍເສຍໃຈເນາະ ຕ້ອງແຕ່ງຢ່າງຕ່ຳກໍຄົນລະເດືອນເນາະ. ໂດຍ ໂອ້ ສົມມຸດວ່າເອື້ອຍເຈົ້າ 40 ລ້ານ ເຈົ້າ 5 ລ້ານ ມັນກໍ ເຮົາກໍບໍ່ເສຍໃຈໜ້ອຍນັ້ນເນາະ ແລ້ວແຕ່ເຮົາມັກທຸກຄົນເລີຍ. ຄັນເຮົາມັກແທ້ ບໍ່ມີເງິນກໍໄປເລີຍ. ແມ່ນບໍ່? ແມ່ນ. ເອົ້າ ໂອ້ ບໍ່ນ້ອງ ໝູ່ບ່າວຂອງນ້ອງນີ້ ຄັນມັກແທ້ນີ້ໄປສູ່ເລີຍບໍ່ກາງຄືນບໍ່? ບໍ່. ເອົ້າ ມື້ຄືນນີ້ເດ້ ຂ້ອຍເຫັນຜູ້ສາວໝູ່ບ້ານເຈົ້າຄືໄປມື້ຄືນນີ້ນະ ໄປສູ່ຜູ້ບ່າວ ໄປຜູ້ດຽວເລີຍ. ຊື່ສາວອີ່ຫຍັງ? ສາວວັນຫັ້ນເດ້. ໄປຫຼືບໍ່? ໄປແລ້ວເດ້. ເອົ້າ ໄປສູ່ເລີຍເດ້. ສູ່ບ້ານຄຸນຊີບໍ່? ລາວເອົາເມຍສອງ ມື້ນັ້ນເອົາເມຍສອງ. ໂອ້ ເອົາ ລະວັງເດີນ້ອງເດີ. ເຂົາຄືເກັ່ງແທ້. ບໍ່ ບ່າວບຸນຕາ ເຂົາຄືເກັ່ງແທ້ ໄດ້ຮອດເມຍສອງຄົນສາມຄົນ ເຮົາກໍຈັກໄດ້ເດ້. ຂະໜາດມີເມຍແລ້ວ ຜູ້ສາວຍັງອັນນັ້ນໂຕນໄປນຳຢູ່. ແມ່ນ ເອີ ເກັ່ງອີ່ຫຼີ. ລວຍອີ່ຫຼີບໍ່ຜູ້ນັ້ນນະ? ບໍ່ໄດ້ລວຍ. ເຂົາຄືເກັ່ງແທ້ຊະ. ເຮືອນຊ່ຳນີ້ນະເຮືອນ. ໂອ້ ສະແດງວ່າຂອງເຂົາດີຈິງໆ. ໄດ້ເມຍແລ້ວຜູ້ສາວຍັງໂຕນໄປນຳຢູ່. ໄປເລີຍໄດ້ຮອດເຮືອນ. ມື້ຄືນນີ້ຂ້ອຍເຫັນແທ້ໆ ແຕ່ຂ້ອຍລືມຖ່າຍຄລິບໄວ້. ໂອ້ ແລ້ວກະຮອດເຮືອນ ພໍດີຮອດເຮືອນ ເມຍຂອງລາວຫັ້ນກະນັ່ງຖ້າຢູ່ປະຕູຫັ້ນລະ. ຕ້ອນຮັບບໍ່? ຕ້ອນຮັບ ຕ້ອນຮັບ ແລ້ວກະຕ້ອນຮັບ ແລ້ວກະຜົວວ່າ ເມຍເອີຍ ອັນນີ້ເມຍນ້ອຍເດີ. ແລ້ວກໍເລີຍເມຍໃຫຍ່ວ່າ ເຂົ້າ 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 ເຂົ້າໄດ້ ເຂົ້າໄດ້ ກິນເຂົ້າກິນນ້ຳ. ໃຈດີປານນັ້ນພຸ້ນນະ. ເອີ ແລ້ວກໍປູສາດໃຫ້ນອນນຳກັນ. ຄັນຢູ່ ຢ້ານຢູ່ແຖວເຮົາມັນບໍ່ລາດນ້ຳມັນໃສ່ ຈູດກັນທິນ ຄັນດິບຄືໃນວິດີໂອນະບໍ່? ນີ້ແປກເລີຍ. ຢ້ານເມຍນ້ອຍບໍ່ທັນໄດ້ລົງຊ້ຳ. ຄັນບ້ານເຮົາ ແປກເລີຍ ຂ້ອຍເບິ່ງມື້ຄືນນີ້. ແປກເຂດນີ້ທຸກຄົນ. ບ່າວບຸນຕາແຕ່ງເລື່ອງເປັນອີ່ຫຼີ. ແມ່ນອີ່ຫຼີບໍ່ນີ້ນະ? ແມ່ນ ເປັນຄວາມຈິງເດ້. ໂອ້ ຄືງານດອງນະ ເຈົ້າເຄີຍຊະ ເຈົ້າກໍຍັງໄດ້ເຫັນເນາະ. ເອີ ແປກເລີຍ ມື້ຄືນນີ້ ໂອ້ ໂຄດໃຈດີເລີຍ. ຂະໜາດມື້ນີ້ກໍມີເມຍໃຫຍ່ແຕ່ງໃຫ້ຜົວໄປຂໍເມຍນ້ອຍ. ແມ່ນ ເມຍໃຫຍ່ໄປແຕ່ງເມຍນ້ອຍ. ທາງລູກຊາຍ ເມຍເຂົາຄືດີແທ້ວະ. ແມ່ນ ອັນນີ້ຄືກັນແຫຼະ ອັນນີ້ນະ. ຖ້າເຈົ້າໄດ້ຜົວແລ້ວ ເຈົ້າຊິໄດ້ນ້ອງເຈົ້າເດ້ ໄປຢູ່ນຳເຮົາເດີນ້ອງເດີ. ບໍ່ ຢູ່ ໄປຢູ່ນຳຂ້ອຍກໍບໍ່ ເຈົ້າບໍ່ໄດ້ເອົາຜົວຂ້ອຍກໍຢ່າ ເຈົ້າມາຊ່ອຍວຽກ ສຸດທ້າຍກໍເປັນພີ່ເປັນນ້ອງກັນຄືເກົ່າ. ສະໜິດແລ້ວກໍຂໍເລີຍ.